ສະເຫຼີມສະຫຼອງການຂຶ້ນທະບຽນເປັນມໍລະດົກແຫ່ງຊາດ, ເມືອງໄຊພູທອງ ເປີດງານບຸນນະມັດສະການຜາສາດເຮືອນຫີນປະຈຳປີ 2026. ພິທີເປີດງານບຸນນະມັດສະການຜາສາດເຮືອນຫີນປະຈຳປີ 2026 ໄດ້ຈັດຂຶ້ນຢ່າງເປັນທາງການໃນຕອນແລງຂອງວັນທີ 28 ກຸມພາ ຫາ 3 ມີນາ 2026 ຢູ່ທີ່ເດີ່ນວັດຜາສາດເຮືອນຫີນ. ງານບຸນໃນປີນີ້ມີຄວາມໝາຍຄວາມສຳຄັນເປັນພິເສດ ເນື່ອງຈາກເປັນການສະເຫຼີມສະຫຼອງທີ່ຜາສາດເຮືອນຫີນໄດ້ຮັບຮອງເອົາເປັນມໍລະດົກແຫ່ງຊາດລະດັບຊາດຢ່າງເປັນທາງການ ເມື່ອວັນທີ 29 ມັງກອນ 2026 ທີ່ຜ່ານມາ. ເພື່ອເປັນສິລິມົງຄຸນແກ່ງານບຸນ, ທ່ານ ປອ ວັນແສງ ແກ້ວບຸນພັນ ພ້ອມດ້ວຍຄະນະນຳ ໄດ້ໃຫ້ກຽດລັ່ນຄ້ອງເກົ້າບາດ ເພື່ອເປັນສັນຍານແຫ່ງການເລີ່ມຕົ້ນງານບຸນຢ່າງເປັນທາງການ. ຫຼັງຈາກນັ້ນ, ຂະບວນແຫ່ວັດທະນະທຳທີ່ສວຍງາມກໍໄດ້ເລີ່ມເຄື່ອນຂະບວນ, ປະກອບມີການແຫ່ຜາສາດເຜິ້ງ, ງູຊ່ວງ, ງົວໂທນ, ເຕົ່າຄຳ ແລະ ໜ້າຊ່ວງ ເພື່ອເປັນການສັກກາລະບູຊາສິ່ງສັກສິດ. ງານບຸນໃນປີນີ້ບໍ່ພຽງແຕ່ເປັນການຮັກສາຮີດຄອງປະເພນີອັນດີງາມໃນມື້ 15 ຄ່ຳເດືອນ 4 ເພັງເທົ່ານັ້ນ, ແຕ່ຍັງເປັນການສົ່ງເສີມການທ່ອງທ່ຽວທາງດ້ານວັດທະນະທຳທີ່ສຳຄັນຂອງແຂວງສະຫວັນນະເຂດ, ເຮັດໃຫ້ຜາສາດເຮືອນຫີນກາຍເປັນຈຸດໝາຍປາຍທາງທີ່ຊົງຄຸນຄ່າ ແລະ ຍືນຍົງຄົງຢູ່ຄູ່ກັບຊາດລາວຕະຫຼອດໄປ.